ຂໍເນາະ ຂໍອະທິບາຍກ່ຽວກັບ ມາວ່າດ້ວຍການແປເນາະ ທຳມະບົດ. ເພາະສະນັ້ນ ໃນຫຼັກການແປເນາະ ຂ້າພະເຈົ້າກໍໄດ້ແນະນຳໄປເບິດແລ້ວເນາະ ໃນສ່ວນຂອງວິດີໂອຕົວທີ່ແລ້ວ. ແຕ່ມື້ນີ້ຈະມາເຂົ້າສູ່ເນື້ອຫາໃນການແປທຳມະບົດ ລຽບລຽງໂດຍທາງພະອາຈານມະຫາເພິ່ນເນາະ ເປັນຜູ້ລຽບລຽງ. ນີ້ເນາະ ຊື່ທ່ານພະອາຈານມະຫາ ເປັນຜູ້ລຽບລຽງ. ອັນນີ້ກໍຄືເນື້ອຫາ ກໍຄືນິທານທຳມະບົດເນາະ ຫຼືວ່າເປັນນິທານທຳມະບົດທີ່ເຮົາຈະໄດ້ກ່າວ ຫຼືວ່າໄດ້ແປອອກມາເປັນພາສາລາວຂອງເຮົາເນາະ. ເລື່ອງນີ້ກໍມີຢູ່ວ່າ ອຳມາລາຕົວໜຶ່ງ ອຳມາລາໂງ່ ແບບລາຕົວນີ້ແບບມີປັນຍາອ່ອນເນາະ ມີປັນຍາອ່ອນ ຄືວ່າປັນຍາໂງ່ເຂົາ ຄືວ່າໂງ່ບໍ່ສະຫຼາດນັ້ນແຫຼະເນາະ. ເຮົາຈະມາເຂົ້າສູ່ການແປກັນເນາະ ຈະບໍ່ເຂົ້າອະທິບາຍວ່າການແປ ແປຈັ່ງໃດມາຈັ່ງໃດເນາະ ເພາະວ່າໄດ້ອະທິບາຍໄດ້ລະການແປໄປແລ້ວ. ເອໂກ ທຸມມິໂທ ຄັດຕະໂພເນາະ ອັນວ່າລາໂງ່ຕົວໜຶ່ງ ຄະທະຕິ ຍ່ອມຂ້ຽວກິນ ຕີນັງ ຊຶ່ງຫຍ້າ ວານີ ຕົວນີ້ໃສ່ວານີເຂົ້າໄປກໍໄດ້ເນາະ ໃສ່ວານີເຂົ້າໄປ ແປວ່າໃນປ່າເນາະ ຕັດເຕນີ້ອອກ. ໂສ ທຸມມິໂທ ຄັດທະໂພເນາະ ອັນວ່າລາໂງ່ຕົວນັ້ນ ຍົກຕົວນີ້ຂຶ້ນມາເນາະ ຍົກຕົວນີ້ຂຶ້ນມາ ຕ້ອງຍົກຂຶ້ນມາ ໂສ ດຽວໆບໍ່ສາມາດແປໄດ້ເນາະ. ສຸດຕະວາ ຟັງແລ້ວ ສັດທັງ ຊຶ່ງສຽງ ຈິລະສະ ຂອງຈັກຈັ່ນເນາະ ທຸໂຖ ເປັນຜູ້ຍິນດີ ໂຫຕິ ຍ່ອມເປັນເນາະ. ນີ້ຈົບໄປແລ້ວເນາະ. ໂສ ຄັດຕະໂພ ອັນວ່າລາໂງ່ນັ້ນ ອັນວ່າລາໂງ່ນັ້ນເນາະ ອັນວ່າລາຕົວນັ້ນ ອັນວ່າລາຕົວນັ້ນເນາະ. ຈິນຕິຕະວາ ຄິດແລ້ວວ່າເນາະ ເຂົ້າລຽກໃນເນາະ ຈິນຕິຕະວາ ຄິດແລ້ວວ່າ ເຂົ້າລຽກໃນ ສັດໂທ ອັນວ່າສຽງ ຈິລະສະ ຂອງຈັກຈັ່ນ ອະຕິມະທຸໂລ ເປັນທຳມະຊາດມ່ວນຫຼາຍເນາະ ໂຫຕິ ຍ່ອມເປັນ ອິຕິ ດັ່ງນີ້ ອຸປະສັງກະມະຕິ ຍ່ອມເຂົ້າໄປເນາະ ນິວະສານັດຖານັງ ສູ່ທີ່ເປັນທີ່ຢູ່ເນາະ ສູ່ທີ່ເປັນທີ່ຢູ່ ຈິລະສະ ຂອງຈັກຈັ່ນເນາະ. ຄັດຕະໂພ ອັນວ່າລາໂງ່ ປຸດສິ ຖາມແລ້ວວ່າ ສີລິກະ ອັນນີ້ສະ ຈັກຈັ່ນ ສະມະ ຜູ້ສະຫາຍ ສັດໂທ ອັນວ່າສຽງເຈົ້າ ສັດໂທ ອັນວ່າສຽງ ຕຸຍຫັງ ຂອງເຈົ້າເນາະ ມະຕິທຸໂລ ເປັນທຳມະຊາດ ມະຕິທຸໂລ ເປັນທຳມະຊາດມ່ວນຫຼາຍເນາະ ເປັນທຳມະຊາດມ່ວນຫຼາຍ. ມານະໂປ ມີໃຈເນາະ ມານະໂປ ແບບຜູ້ມີໃຈເນາະ ໂຫຕິ ຍ່ອມເປັນເນາະ ແຍກເຂົ້າກັນ ເປີດລຽກໃນເນາະ. ຕະວັງ ອັນວ່າເຈົ້າ ຄາທາສິ ແປວ່າຂ້ຽວກິນແລ້ວເນາະ. ກິງ ແປວ່າຊຶ່ງອີ່ຫຍັງເນາະ ຊຶ່ງຫຍັງ ຈະແປແບບ ເຈົ້າກິນອີ່ຫຍັງຫັ້ນນະ ຄວາມໝາຍວ່າເຈົ້າກິນອີ່ຫຍັງ ສຽງເຈົ້າຄືວ່າມ່ວນແທ້ນະ. ທາງເຖົ້າລາກໍຖາມເຖົ້າຈັກຈັ່ນ ໄດ້ຍິນສຽງຈັກຈັ່ນຮ້ອງ ອິຕິ ດັ່ງນີ້ເນາະ. ກິລິໂກ ອັນວ່າຈັກຈັ່ນ ວັດທະຕິ ຍ່ອມກ່າວວ່າ ອະຫັງ ອັນວ່າເຮົາ ປິວາມິ ຍ່ອມຂ້ຽວກິນ ອຸດສາວະສັງ ຊຶ່ງນ້ຳຝາດເນາະ ນ້ຳຝາດ ຕີເນ ບົນເທິງຍອດແຫ່ງຂອງຫຍ້າເນາະ ບົນຍອດແຫ່ງຂອງແຫ່ງຫຍ້າເນາະ ຈະກິນນ້ຳຢູ່ໃນໃບຫຍ້າເນາະ. ອັນນີ້ຄືຄວາມໝາຍ. ຕັດສະມາ ເພາະເຫດນັ້ນ ສັດໂທ ອັນວ່າສຽງມີຂອງເຮົາ ມະຕິມະທຸໂລ ເປັນທຳມະຊາດມ່ວນຫຼາຍ ໂຫຕິ ຍ່ອມເປັນເນາະ ອິຕິ ດັ່ງນີ້ເນາະ. ຄັດທະໂພ ຄັດທະລະໂພເນາະ ອັນວ່າລາ ອັນວ່າລາເນາະ ຄັດທະພາ ນະຄະມະຕິ ຍ່ອມບໍ່ຂ້ຽວກິນ ຕີນັງ ຊຶ່ງຫຍ້າເນາະ. ປົກກະຕິລະສັດທະລານີ້ກິນຫຍ້າເນາະ ແຕ່ບໍ່ໃນຕັ້ງແຕ່ໃນມາ ຢາກໄດ້ຍິນສຽງດີຄືຈັກຈັ່ນ ກໍເລີຍບໍ່ກິນຫຍ້າ ປ່ຽນມາກິນ ຊິປ່ຽນມາກິນນ້ຳຝາດແທນເນາະ. ແຕ່ວ່າເນາະ ປະນະ ແປວ່າແຕ່ວ່າ ແຕ່ ຕ່ວ່າໂສ ເນາະ ຍົກຂຶ້ນມາ ຍົກຂຶ້ນມາ ໂສ ກັນທະລະໂພ ອັນວ່າລາໂຕນັ້ນ ປີວະຕິ ຍ່ອມດື່ມເນາະ ປີວະຕິ ແປວ່າຍ່ອມດື່ມ ອຸດສາວະສັງ ອຸດສາວັງ ອຸດສາວັງເອວະເນາະ ຊຶ່ງນ້ຳຝາດນັ້ນທ່ຽວ ຕ້ອງໃຊ້ຄຳວ່າອຸດສາວັງເນາະ ອຸດສາວັງເອວະ ຊຶ່ງນ້ຳຝາດນັ້ນທ່ຽວ. ນະຈິເລນະ ອີກບໍ່ດົນເນາະ ອີກບໍ່ດົນເນາະ ອີກບໍ່ດົນ ນະຈິເລນະ ອີກບໍ່ດົນ ຖ້າແປພາສາບ້ານໆເຮົາ ໂສ ຍົກຂຶ້ນມາເນາະ ເພາະວ່າຕົວໂສມັນເປັນຕົວເຊື່ອມໂຍງກັບປະທານ ຫຼືວ່າປົນບົດວິເສສະນະທີ່ຕ້ອງຍົກຂຶ້ນມາເນາະ. ປັດໂຕ ເປັນຜູ້ເຖິງແລ້ວ ມະລະນັງ ຊຶ່ງຄວາມຕາຍ ໂຫຕິ ຍ່ອມເປັນ ອະຫັງ ອັນວ່າເຮົາເນາະ ອະຫັງ ອັນວ່າເຮົາ ອະຫັງ ອັນວ່າເຮົາ. ອີທັງວັດຖຸ ອັນວ່າເລື່ອງນີ້ເນາະ ທະເປຕິ ຊົງສະແດງ ຍ່ອມສະແດງຢູ່ ອິທະມັດສັງ ຊຶ່ງເນື້ອຫາມີປະມານນີ້ ຫຼືວ່າ ສັດໂຕ ອັນວ່າສັດ ທຸມມິໂທ ຜູ້ໝູ່ເຂົາ ຈິວັນໂຕ ເປັນຜູ້ອັນສັດອື່ນຫຼອກລວງແລ້ວເນາະ ສຸເຂນະ ດ້ວຍຄວາມສຸກ ໂຫຕິ ຍ່ອມເປັນ ໂສ ໂສ ໂຕນີ້ຍົກ ຍົກໂຕນີ້ຂຶ້ນມາເນາະ ຍົກສັບໂຕນີ້ຂຶ້ນມາ ໂສ ຄັນທະໂພ ອັນວ່າລາໂຕນັ້ນ ປັດໂຕ ເປັນຜູ້ເຖິງແລ້ວ ວິນາສັງ ຊຶ່ງຄວາມວິນາດ ຫຼືວ່າເຊິ່ງຄວາມຕາຍກໍໄດ້ນະ ເຮົາຈິເຊິ່ງຄວາມເປັນຕາຍ ເພາະວ່ານະ ບໍ່ກິນຫຍ້າກໍເຄີຍຕາຍວ່າຊັ້ນຊະ ປ່ຽນມາກິນນ້ຳແທນ ມັນບໍ່ແມ່ນຕົວເອງທີ່ຈະກິນເນາະ. ໂຫຕິ ແປວ່າຍ່ອມເປັນເນາະ ອິຕິ ໂຕນີ້ແປວ່າເພີ່ມເຂົ້າມາ ອິຕິ ແປວ່າດັ່ງນີ້ເນາະ ອິຕິ ດັ່ງນີ້. ອັນນີ້ຄືຫຼັກການແປ ສຳລັບແປທຳມະບົດເນາະ ສຳລັບແປທຳມະບົດ. ແຕ່ສຳລັບວິຊາ ກ່ອນທີ່ເຮົາຈະມາແປໂຕນີ້ ເຮົາຕ້ອງເຂົ້າໄປອັນນັ້ນກ່ອນເນາະ ເຮົາຕ້ອງເຂົ້າໄປເບິ່ງເນື້ອຫາໃນການແປກ່ອນ ເນື້ອຫາໃນການແປ ລຽງລຳດັບມາ ມີຢູ່ເກົ້າຂັ້ນຕອນເນາະ. ເພາະສະນັ້ນ ສຳລັບວິດີໂອໃນການແປທຳມະບົດເປັນເລື່ອງທຳອິດ ກໍຂໍຈົບພຽງໄວ້ພຽງເທົ່ານີ້ເນາະ. ເພາະສະນັ້ນກໍຫວັງວ່າຜູ້ໃດສົນໃຈໃນການສຶກສາເນາະ ຜູ້ໃດສົນໃຈໃນການສຶກສາ ກໍຕ້ອງ ບໍ່ຈື່ເນາະ ບໍ່ຈື່ບໍ ຫຼືວ່າຈັ່ງໃດເນາະ ກໍຕ້ອງສຶກສາກັນໄປເນາະ. ມື້ນີ້ກໍຂໍຈົບພຽງເທົ່ານີ້.